ກແລ້ວເນາະ ມື້ນີ້ເນາະ ເຊັ່ນເຄີຍ. ເມື່ອວານມື້ຊືນນີ້ກິນກ້ອຍກຸ້ງໄປ ມື້ນີ້ສັ່ງມາໃໝ່ ແຕ່ວ່າເປັນກ້ອຍຫອຍເຊີຣີເນາະ. ກິນກຸ້ງດິບຫຼາຍ ຢ້ານຂີ້ກະຕຶກ. ດຽວມື້ນີ້ສັ່ງກ້ອຍຫອຍເຊີຣີມາ ດຽວຄົນໜ້ອຍໜຶ່ງ. ສັ່ງນຳຜູ້ເກົ່າຫັ້ນລະ. ຕິດໃຈແມ່ຄ້າແຮງ. ໂອ້ ໄດ້ບັກຫຼາຍ. ອັນນີ້ກະກ້ອຍຫອຍເຊີຣີຂອງເຮົາ ແລ້ວກະມີນີ້ເນາະ ອາຫານໂຮງແຮມ ຈະເປັນອີ່ຫຍັງບຸແຫຼະອັນນີ້ ບໍ່ຮູ້ຊື່ມັນ ແຕ່ມັນເປັນໄກ່ຫຼືໝູແຫຼະຢູ່ໃນ. ແລ້ວກະມີອັນນີ້ ເຂົາເອີ້ນຫຍັງວະ ເຮັດຄືອັນເຫັດອົ່ວດອກແຄນະ ແຕ່ເພິ່ນເອົາຜັກກະຫຼ່ຳ ຜັກກະຫຼ່ຳບໍ່ ຫຼືຜັກກາດຂາວນີ້ ເພິ່ນເອົາຫໍ່ນີ້ ຊີມເບິ່ງລະໜ້ອຍໜຶ່ງ ແຊບຢູ່. ແລ້ວກະນີ້ ມາອີກແລ້ວ ທອດຈີນາຍຂອງເຮົາ ພໍດີເມຍໄດ້ມາມື້ວານນີ້ ເພິ່ນເອົາມາຂາຍ ຜູ້ເກົ່າລະເອົາມາຂາຍ ເມຍເພິ່ນກະເລີຍຊື້ມາ ຊື້ລະຂົ້ວມາໃຫ້ເນາະ. ແຕ່ມື້ນີ້ນີ້ ທີເດັດຂອງເຮົາຢູ່ນີ້ ນີ້ ກ້ອຍຫອຍເຊີຣີ. ຄວາມຫອມລາບຈັກໜ້ອຍນະ. ຕ້ອງໄດ້ກິນຫອຍເຊີຣີນີ້. ເອົາມາກ້ອຍ ຫຼືວ່າເອົາມາຕົ້ມຈ້ຳແຈ່ວ. ແຈ່ວນີ້ຕ້ອງແມ່ນແຈ່ວປາແດກ ຕຳປາແດກໃສ່ກັບແປ້ງນົວ ມາຈ້ຳຕົ້ມຫອຍເຊີຣີ. ແຈ່ວສົ້ມບໍ່ແຊບເທົ່າ ລອງເບິ່ງເດີ ລອງໄປເຮັດກິນເບິ່ງ. ນ້ຳປາແດກຮ້ອນໂລດ ໃສ່ແປ້ງນົວໜ້ອຍໜຶ່ງ. ເຮັດອົບກະແຊບ ຫອຍເຊີຣີ. ປີ້ງນີ້ບໍ່ປານໃດ ປີ້ງມັນແຫ້ງ. ເມືອບ້ານນີ້ຊິອົບກິນຄັກໆ. ຄັກໆໆ ນີ້. ຈີນາຍສົດໆ ຈີນາຍທຳມະຊາດ ເຈົ້າໄປຂຸດເອົາ. ຈົ້າຂຸດແລ້ວ ແລ້ວເຂົາເຈົ້າເອົາມາເລາະຂາຍໃຫ້ ເອົາມາເລາະຂາຍຢູ່ນຳບ້ານ. ມື້ນີ້ກະມື້ທີເຈັດແລ້ວລະ ຜ່ານໄປອາທິດໜຶ່ງລະ ກັກໂຕ. ຖືວ່າຍັງຮູ້ລົດຊາດຢູ່ ກິນຫຍັງຍັງແຊບຢູ່ ຖືວ່າປອດໄພ. ກິນໄປກິນມາ ອ້າວ ບໍ່ຮູ້ຈັກລົດຊາດລະ ເວດ 500 ເນາະ. ມື້ເຊົ້ານີ້ອາຫານໂຮງແຮມແມ່ນເຂົ້າປຽກເຂົ້າ ເປັນອາຫານເຊົ້າເພິ່ນມື້ນີ້ ເຊັ່ນເຄີຍ ເອົາໄວ້ກິນຕອນແລງໆ. ຕອນແລງ ກ່ອນອາຫານຄ່ຳມັນຊິມາ ມາກິນອີກເທື່ອໜຶ່ງ. ໂຮງແຮມມັນກະລ້ຽງດີຢູ່ເດ້ ຄັນຊິເວົ້າລະ. ລາຄາຫ້ອງສ່ຳນີ້ ລ້ຽງສ່ຳນີ້ກະຖືວ່າດີແລ້ວ. ຜູ້ໃດບໍ່ຢາກສັ່ງອາຫານຢູ່ນອກກະໄດ້ ມັນມີຫ້ອງອາຫານຢູ່ເທິງ ຢູ່ຊັ້ນສອງ. ສັ່ງອາຫານຢູ່ຊັ້ນສອງ ລົງມາກິນລຸ່ມນີ້ກະ. ອັນນີ້ເຮົາບໍ່ໄປຈັກເທື່ອ. ໂດຍສ່ວນຕົວແລ້ວ ເປັນຄົນບໍ່ມັກອາຫານແບບຢູ່ຮ້ານອາຫານ. ມັກກິນແບບນີ້ລະ ແບບບ້ານໆ. ກິນປູກິນປາໄປ. ອອກຈາກໂຮງແຮມນີ້ ຊອກໄຂ່ມົດແດງມາກ້ອຍ. ຢາກກິນຫຍັງກະສັ່ງເອົາ ສັ່ງເມຍລະກວ່າ. ເມຍມັນກະບໍລິການດີຢູ່ເດ້ ສັ່ງຫຍັງເພິ່ນກະແລ່ນເອົາໃຫ້ແຫຼະ. ແຕ່ວ່າເຮົາກະບໍ່ຕ້ອງວ່າຊັ້ນວ່າຊີ້ ກະເກງໃຈຢູ່. ຄັນອັນໃດແບບງ່າຍໆ ແບບແຖວໃກ້ໆນີ້ ເຂົາເຈົ້າມາສົ່ງໃຫ້ໄດ້ກະສັ່ງນຳເຟສບຸກເລີຍ. ແກງເຂົ້າຕໍ່. ອັນນີ້ໄສ້ກອກ ເຫຼືອມື້ວານ ເຫຼືອກິນມື້ຄືນ ເມຍຊື້ມາໃຫ້ມື້ຄືນ. ມັນແມ່ນຫຍັງວະ? ອໍ ຊີ້ນໝູ. ຊີ້ນໝູຊຸບແປ້ງທອດ. ອີ່ມ. ໂອ້ ມື້ວານນີ້ເມຍເອົານີ້ມາ ໝາກລຳໄຍມາຝາກ ໝາກລຳໄຍຕົ້ນໜ້າບ້ານເຮົາ. ມີຕົ້ນໜຶ່ງຢູ່ໜ້າບ້ານ ເປັນຫຼາຍເພິ່ນວ່າ. ຈັກໜ້ອຍຊິກິນ. ມື້ວານນີ້ກໍກິນລະ ຈົນເມື່ອຍ ເອົາມາຫຼາຍໂພດ.